ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນທາງໃກ້ທາງໄກ ລາວ ໄທ ແລະກະຕ່າງປະເທດນຳເດີພີ່ນ້ອງ. ມື້ນີ້ບ່າວລົດກະຈະພາພີ່ນ້ອງມາເບິ່ງມາຊົມບັນຍາກາດຂົນສົ່ງທີ່ໃຫຍ່ທີ່ສຸດໃນປະເທດໄທພີ່ນ້ອງເນາະ. ດຽວບ່າວລົດຈະມາບອກວ່າຂົນສົ່ງນີ້ຕັ້ງຢູ່ໃສພີ່ນ້ອງເນາະ. ກ່ອນອື່ນໝົດກະຂໍຂອບບຸນຂອບຄຸນທີ່ເຂົ້າມາຮັບຊົມ ມາໃຫ້ກຳລັງໃຈບ່າວລົດເນາະ. ເພື່ອບໍ່ເປັນການເສຍເວລາພີ່ນ້ອງເນາະ ຕາມບ່າວລົດໄປເບິ່ງໄປຊົມຂົນສົ່ງພ້ອມໆກັນເລີຍພີ່ນ້ອງເນາະ ວ່າກວ້າງ ແລະ ໃຫຍ່ສ່ຳໃດພີ່ນ້ອງເນາະ. ເພາະວ່າເປັນສະຖານີຂົນສົ່ງທີ່ໃຫຍ່ທີ່ສຸດຂອງປະເທດໄທເນາະ ເປັນຂົນສົ່ງສິນຄ້າພີ່ນ້ອງເນາະ. ບໍ່ວ່າຈະເປັນພາກເໜືອ, ພາກອີສານ, ພາກກາງ ແລະກະພາກໃຕ້ພີ່ນ້ອງເນາະ. ຮັບສົ່ງທົ່ວປະເທດໄທພີ່ນ້ອງເນາະ. ປະ ເພື່ອບໍ່ເປັນການເສຍເວລາ ບ່າວລົດກະຈະພາພີ່ນ້ອງເລາະໄປເລື້ອຍໆເດີພີ່ນ້ອງເນາະ.ສະຖານີຂົນສົ່ງສິນຄ້າທີ່ໃຫຍ່ທີ່ສຸດເທົ່າທີ່ບ່າວລົດເຄີຍເຫັນມາ ກະຂົນສົ່ງນີ້ລະພີ່ນ້ອງເນາະ. ຂົນສົ່ງສິນຄ້າ ເພິ່ນຮັບສົ່ງທຸກພາກພີ່ນ້ອງເນາະ ຂອງປະເທດໄທພີ່ນ້ອງເນາະ. ຂົນສົ່ງນີ້ກະແມ່ນສະຖານີຂົນສົ່ງພຸດທະມົນທົນສາຍ 5 ເນາະພີ່ນ້ອງເນາະ. ບາງຄົນເພິ່ນອາດຈະຮູ້ແລ້ວພີ່ນ້ອງເນາະ, ບາງຄົນອາດຈະບໍ່ຮູ້ພີ່ນ້ອງເນາະ. ດຽວບ່າວລົດກະຈະພາພີ່ນ້ອງເລາະໄປເລື້ອຍໆເນາະພີ່ນ້ອງເນາະ. ບ່າວລົດຈະພາທຸກຄົນວົນໄປຂ້າງໃນອີກລອບໜຶ່ງພີ່ນ້ອງເນາະ ເພາະວ່າມັນມີຫຼາຍ ເອີ້ນວ່າຫຍັງເກາະ ຊານຊາລາຂົນສົ່ງນະພີ່ນ້ອງເນາະ. ຂົນສົ່ງສິນຄ້າພີ່ນ້ອງ. ຂວາມືຂອງບ່າວລົດນີ້ເປັນຊານຊາລາທີ 11 ພີ່ນ້ອງເນາະ. ກະບໍ່ແນ່ໃຈວ່າທັງໝົດນີ້ມີປະມານຈັກຊານຊາລາເນາະພີ່ນ້ອງເນາະ. ແຕ່ວ່າຂວາມືຂອງບ່າວລົດນີ້ຈະເປັນຊານຊາລາທີ 11 ເນາະ ເປັນຂົນສົ່ງ ສົ່ງພາກອີສານຂອງເຮົາພີ່ນ້ອງເນາະ. ຫຼັງຈາກນັ້ນບ່າວລົດກະຈະພາພີ່ນ້ອງວົນອອກໄປທາງເຂົ້າພີ່ນ້ອງເນາະ. ໄປພີ່ນ້ອງ ຕາມບ່າວລົດມາເລີຍພີ່ນ້ອງ. ຕອນນີ້ບ່າວລົດກະກຳລັງຈະອອກຈາກສະຖານີຂົນສົ່ງສິນຄ້າພຸດທະມົນທົນສາຍ 5 ພີ່ນ້ອງເນາະ. ນີ້ພີ່ນ້ອງ ຕອນນີ້ບ່າວລົດກໍອອກມາແລ້ວເນາະພີ່ນ້ອງເນາະ. ດຽວບ່າວລົດຈະພາພີ່ນ້ອງໄປເບິ່ງເຂົ້າພີ່ນ້ອງເນາະ. ພໍດີວ່າບ່າວລົດເຫັນເຂົ້າເພິ່ນກຳລັງງາມໆ ພີ່ນ້ອງ ກຳລັງຂຽວງາມໆເລີຍພີ່ນ້ອງ. ດຽວບ່າວລົດຈະພາພີ່ນ້ອງໄປແວະເບິ່ງເນາະພີ່ນ້ອງເນາະ. ພີ່ນ້ອງ ຈັ່ງແມ່ນເຂົ້າເພິ່ນງາມພີ່ນ້ອງ ຂຽວງາມຂະໜາດພີ່ນ້ອງເນາະ. ເຫັນແນວນີ້ກະຄິດຮອດບ້ານພີ່ນ້ອງ ເພາະວ່າເຮົາເປັນລູກຊາວໄຮ່ຊາວນາເນາະພີ່ນ້ອງເນາະ. ເຫັນເຂົ້າງາມໆ ກ້າຂຽວໆ ຈັ່ງຊີ້ນີ້ ມັນມ່ວນໃນໃຈນະພີ່ນ້ອງເນາະ. ກະປະມານນີ້ ມັນເວົ້າກະຫຼາຍປີແລ້ວພີ່ນ້ອງ ບໍ່ໄດ້ກັບໄປເຮັດນາເນາະ. ນີ້ພີ່ນ້ອງ ຂຽວໆ ງາມໆ ແຕ່ວ່າປະເທດໄທສ່ວນມາກເພິ່ນກະຈະຫວ່ານເອົາເນາະພີ່ນ້ອງເນາະ. ຂຽວໆ ງາມເລີຍພີ່ນ້ອງນີ້. ແຕ່ແຖວບ້ານບ່າວລົດຕອນນີ້ກະເລີ່ມຫວ່ານເອົາແລ້ວພີ່ນ້ອງເນາະ. ບໍ່ດຳຄືແຕ່ຄາວບ່າວລົດຢູ່ເມື່ອ 10 ກວ່າປີຄືນຫຼັງພີ່ນ້ອງເນາະ. ເຮົາຈະຫວ່ານກ້າໄດ້ສັກສອງຕາ ແລ້ວເຮົາກໍຈັ່ງໄປຖອນ ແລ້ວກໍຈັ່ງເອົາໄປດຳ ປະມານນີ້ພີ່ນ້ອງເນາະ. ບັນຍາກາດດີໆ ພີ່ນ້ອງ ເຢັນສະບາຍເລີຍຕອນນີ້ພີ່ນ້ອງເນາະ. ອັນນີ້ບໍ່ແມ່ນເຂົ້າເດີພີ່ນ້ອງ ອັນນີ້ແມ່ນຫຍ້າເນາະ. ມາເຫັນຫຍ້າຕອນນີ້ກໍຄິດຮອດຄວາຍເນາະ ທີ່ເຮົາເຄີຍລ້ຽງພີ່ນ້ອງ ຂຽວງາມຂະໜາດພີ່ນ້ອງເນາະ. ນີ້ພີ່ນ້ອງ ອັນນີ້ບໍ່ແມ່ນເຂົ້າເດີພີ່ນ້ອງ ອັນນີ້ແມ່ນຫຍ້າພີ່ນ້ອງ ຂຽວໆ ງາມໆ ພີ່ນ້ອງເນາະ. ໃຫ້ຄວາຍກິນຄືຊິຄັກພີ່ນ້ອງ. ນີ້ພີ່ນ້ອງ ຂຽວໆ ງາມເລີຍພີ່ນ້ອງເນາະ. ບັນຍາກາດກະລົມໆ ຈັກໜ່ອຍກໍຖືວ່າໂອເຄພີ່ນ້ອງເນາະ. ນີ້ພີ່ນ້ອງ ອັນນີ້ໜ້າທາງເຂົ້າ ທາງອອກສະຖານີຂົນສົ່ງເດີພີ່ນ້ອງເນາະ. ນີ້ພີ່ນ້ອງເນາະ ປະມານນີ້ແຫຼະພີ່ນ້ອງເນາະ. ເອົາ ມາຮອດນີ້ບ່າວລົດກະຈະຂໍຈົບຄລິບລົງພຽງສ່ຳນີ້ພີ່ນ້ອງເນາະ. ພໍ້ກັນໃໝ່ຄລິບຕໍ່ໄປພີ່ນ້ອງ. ບ່າວລົດກະຂໍຂອບບຸນຂອບຄຸນເນາະ ທີ່ເຂົ້າມາຮັບຊົມ ມາໃຫ້ກຳລັງໃຈບ່າວລົດເນາະ. ກະເຂົ້າມາແລ້ວກະຢ່າລືມພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດຄລິບຕໍ່ໄປເດີພີ່ນ້ອງ. ຢ່າລືມກົດກະດິ່ງນຳເດີພີ່ນ້ອງເນາະ.